ນ້ຳກິນ ນ້ຳອາບ ນ້ຳໃຊ້ ຕົວແຮງເລີຍ. ເພາະຢູ່ພີ້ບໍ່ມີອັນສານເຄມີທຸກຄົນເອີຍ ແຕ່ວ່າມັນບໍ່ສຸກ ແຕ່ໝາກປາຍກໍໄດ້. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຫ່າງຫາຍໄປນານພໍສົມຄວນເນາະ. ມື້ນີ້ມາເລາະປ່າຄືເກົ່າທຸກຄົນເອີຍ. ຄືເນື່ອງຈາກວ່າກົດຂອງຢູທູບເນາະ ຄ່ອນຂ້າງເຄັ່ງຫັ້ນນະ ກໍເລີຍວ່າຖ່າຍຄລິບຖ່າຍຫຍັງກໍບໍ່ຄ່ອຍມີ ແມ່ນຫຍັງບໍ່ຄ່ອຍມີລາຍໄດ້ແມ່ນຫຍັງນະ ກໍເລີຍບໍ່ໄດ້ຖ່າຍເນາະ. ແຕ່ວ່າຕອນນີ້ເວລາວ່າງໆ ກໍເລີຍຖ່າຍໃຫ້ເອັຟຊີທຸກຄົນໄດ້ເບິ່ງກັນ. ນານເລີຍແຫຼະບໍ່ໄດ້ຖ່າຍຄລິບເນາະ ເພື່ອວ່າເອັຟຊີຊິຄິດຮອດ ກໍເລີຍຖ່າຍບັນຍາກາດນີ້. ຕອນນີ້ຄືຢູ່ສວນ ຢູ່ບ້ານປ່າ ມາເລາະພູເລາະປ່າ ແຕ່ວ່າຂອງຫຼິ້ນຂອງເຮົາເພທຸກຄົນເອີຍ. ນີ້ ເດັກນ້ອຍບໍ່ຮູ້ ເດັກນ້ອຍບໍ່ຮູ້ຫຼິ້ນ ແລ້ວກະມັນໄປຄາຢູ່ຫັ້ນ. ນີ້ໆໆ ເຫັນບໍ່ ຢູ່ປ່າເດີທຸກຄົນເດີ ມີນ້ຳຫຼາຍ ຝົນຕົກທຸກຄົນ. ສັງເກດເຫັນວ່າມີໄຟພຸ້ນໄກໆ ນັ້ນຄືເມືອງເມິງເດີທຸກຄົນເດີ ຄ່ອນຂ້າງໄກພຸ້ນ. ນັ້ນຄືເມືອງເມິງ ເຫັນໄຟອັນລະຍິບລະຍັບອັນນັ້ນນະ ຄ່ອນຂ້າງໄກທຸກຄົນໄດ້ເຫັນຊົມວິວ ສຸດຍອດເລີຍດິນຕອນນີ້. ແຕ່ວ່າບໍ່ແມ່ນເຮົາເປັນເຈົ້າຂອງ ຂອງພີ່ນ້ອງລາຫູເຮົາ. ມື້ນີ້ເຮົາມາເລາະປ່າ ແລ້ວກໍມາຊອກອັນໝາກບາຍ ໝາກບາຍ ຫຼືວ່າໝາກເກືອນ ໝາກເກືອນດາມຫັ້ນນະ ເຂົາເອີ້ນວ່າມາ ພີ່ນ້ອງລາຫູພາມາ. ຄົນນີ້ ຕອນນີ້ເຮົາຊິແຕ່ງກິນ ແຕ່ງກິນເດີ. ເຫັນບໍ່ ເຫັນແຕ່ຫາງມັນບໍ່? ນີ້ ຂອງແກ້ມເຮົາ ແລ້ວກໍມີເຫັດໂຄນ ໝາກດຳໆ ຕົວນີ້ ຄົນຈີນກໍໄປຊື້ເດີທຸກຄົນເດີ ໝາກບາຍ. ຄົນຈີນກໍເອົາໄປເຮັດພວກສ້ອຍຄໍ ພວກອັນປະຫຼັກແຂນເປັນຫຍັງນະ. ອາຢາ ຫ່າງຫາຍໄປເຕີບຫຼາຍ ຫຼາຍເດືອນແລ້ວລະທຸກຄົນ. ຕອນນີ້ເສົາຄູ ຫຼາຍຄົນສົງໄສວ່າເສົາຄູຫາຍໄປໃສ? ເສົາຄູກຳລັງລ້ຽງນ້ອງເດີ. ນ້ອງຂອງນ້ອງຂອງຂວັນອອກມາແລ້ວເນາະ ຫາກໍອອກມາໄດ້ປະມານ 5-6 ມື້ນີ້ແຫຼະ. ໄດ້ສອງສາວແລ້ວ ສອງສາວແລ້ວ ເປັນລູກພໍ່ ອັນພໍ່ລູກສອງເລີຍເດີທຸກຄົນເດີ. ເລີຍວ່າຫ່າງຫາຍໄປ ຢ່າງທີ່ບອກໄປຫັ້ນແຫຼະ ຢູທູບມັນມີກົດເກນອັນແມ່ນຫຍັງຫຼາກຫຼາຍແນວ ແລ້ວກໍເລີຍບໍ່ຄືແຕ່ກ່ອນແລ້ວ ມັນບໍ່ກົມກິນ ເຮົາຊິເຮັດອັນດຽວ. ນີ້ ຕອນນີ້ນາຍພານກັບມາແລ້ວ ພີ່ນ້ອງລາຫູເຮົາກຳລັງຊິເຮັດອາຫານ. ນີ້ ຕອນນີ້ພີ່ນ້ອງລາຫູເຮົາ ເຂົາຊິເຮັດ ເຮັດເຂົ້າເຈົ້າແມ່ນໜ້ອຍຊິ. ນີ້ ນາຍພານເພິ່ນພາມາ ເພາະວ່າເຂົາເລາະພູເລາະປ່າຕະຫຼອດ ເຂົາຈະຮູ້ຈຸດໃດມີໝາກບາຍ ມີໝາກອັນນີ້ນະ. ພີ່ນ້ອງຝັ່ງໄທກໍມີຄືກັນນະ ຢູ່ພີ້ເຂົາຊື້ແພງເດີທຸກຄົນເດີ. ນີ້ຄືເຮັດເຂົ້າຫຼາມນະທຸກຄົນ ເຮັດເຂົ້າຫຼາມກິນງ່າຍໆ. ອັນນີ້ເປັນພີ່ນ້ອງລາຫູ ແຕ່ວ່າເວົ້າພາສາອາຄານີ້ເກັ່ງກວ່າເຮົາເດ້. Sí, acá dos señora. ເປັນລາຫູເດີ ລາຫູ ລາຫູຫຍັງຊິ? ອີ ລາຫູມັນມາ ລາຫູຊິ ລາຫູຊິ ລາຫູຊິລະ. ພີ່ນ້ອງຢູ່ຝັ່ງໄທມີຫຼາຍ ພີ່ນ້ອງລາຫູ ລາຫູ ມູເຊີ. ລາຫູກັບມູເຊີນີ້ມັນຄ້າຍໆກັນຫັ້ນແຫຼະພາສາ. ຢູ່ອາເມລິກາກໍມີຄືນີ້ ອ້າຍນີ້ກໍ ເພິ່ນກໍມີພີ່ນ້ອງຢູ່ອາເມລິກາ. ມີອັນເມຍ ພີ່ນ້ອງທາງເມຍເນາະ. ເປັນພໍ່ລຸງບໍ ລູກຂອງອັນພໍ່ລຸງວ່າຊັ້ນ. ລູກຂອງພໍ່ລຸງເມຍ ຢູ່ອາເມລິກາ ບໍ່ຮູ້ວ່າຢູ່ລັດໃດ. ມື້ນີ້ເຫັນຕົ້ນໜຶ່ງທຸກຄົນ ແຕ່ວ່າມັນບໍ່ສຸກເທື່ອ ປະມານເດືອນ 10 ບໍ່ສຸກ. ຍ່າງນົກຍ່າງໜູກິນ. ນີ້ວິທີການນັ້ນ ໜຶ້ງເຂົ້ານີ້ຄືບໍ່ແມ່ນເຮັດເຂົ້າຫຼາມນີ້ ເຮັດຫໍ່ເປັນມັດເປັນມັດ ແລ້ວກໍໃສ່ມັດດີໆ ບໍ່ໃຫ້ນ້ຳເຂົ້າໄປ ຄັນນ້ຳເຂົ້າໄປມັນເລະ. ແລ້ວກໍມັນນັ້ນ ເອົານ້ຳຖອກໃສ່ອັນບັ້ງນີ້ເລີຍ ຖອກໃສ່ບັ້ງນີ້ຄືເຮົາໜຶ້ງນີ້ແຫຼະ. ອັນນີ້ຄ້າຍໆຄືເປັນໝໍ້ໜຶ້ງນະ ແລ້ວກໍໂຕນີ້ເຮົາຊິເຮັດແກງ ແກງນົກ. ຢ່າງນ້ອຍໆກໍໄດ້ຖ່າຍວິຖີຊີວິດໃຫ້ FC ໄດ້ເບິ່ງກັນ ເພື່ອຄິດຮອດກິ່ນອາຍບັນຍາກາດເກົ່າໆ ສະໄໝ 6 ປີທີ່ແລ້ວ 5-6 ປີທີ່ແລ້ວ ຄິດຮອດຄືກັນບັນຍາກາດແບບນັ້ນ ແຕ່ວ່າເຮົາອາໄສ ຢ່າງທີ່ບອກໄປ ອາໄສແຕ່ອັນຢູທູບ ມັນບໍ່ກຸ້ມກິນແລ້ວສະໄໝນີ້ ບໍ່ຄືແຕ່ກີ້ແລ້ວ. ບັນຍາກາດສວຍງາມເດີທຸກຄົນ ໜ້າຝົນນີ້ເຂົ້າປ່ານີ້ຍາກນະ. ອັນນີ້ກໍນ້ຳ ອັນນີ້ຄືເຫັນບໍ່? ຄລາສສິກສຸດ ຕໍ່ມາແຕ່ນ້ຳຫ້ວຍ ກາຍເປັນນ້ຳຕົກນ້ອຍໆແບບນີ້. ນ້ຳກິນ ນ້ຳອາບ ນ້ຳໃຊ້ ຕົວແຮງເລີຍ ເພາະຢູ່ພີ້ບໍ່ມີອັນສານເຄມີ. ເຂົ້າໄຮ່ກຳລັງອອກນ້ອຍໆ. ນີ້ຄືໄຮ່ພີ່ນ້ອງລາຫູເດີ. ຫາກໍສັກໄປໄດ້ 4-5 ມື້ບໍ່? ໂຄມໄຟເຮົາ. ນີ້ ຕອນນີ້ເຂົ້າຫຼາມເຮົາ ຄືວ່າໜ້າຈະສຸກແລ້ວ ແລ້ວຕອນນີ້ຄືນີ້ ຫຼາມ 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 ເຫັນບໍ່? ຫຼາມກະລອກ ກະລອກ ທຸກຄົນເອີຍ ກິນງ່າຍໆ ກິນຢູ່ພູຢູ່ປ່າ. ຄວັນໄຟເຕັມ. ໂອເຄ ທຸກຄົນ ໄດ້ເວລາກິນເຂົ້າກັນແລ້ວເດີ. ນີ້ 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 ເວລາສຸກມານີ້ປະມານນີ້ເນາະ ໜ້າຕາຂອງມັນ ຄືເຂົ້າຕົ້ມ. ແລ້ວກໍນີ້ເຫັນບໍ່? ນີ້ຄືແກງຮອກ ນີ້ຄືອາຫານບ້ານໆ. ມື້ນີ້ເຫັນຕົ້ນໜຶ່ງທຸກຄົນເອີຍ ແຕ່ວ່າມັນບໍ່ສຸກ ແຕ່ໝາກໄປກໍໄດ້. ນີ້ ດຽວຊິໄດ້ເງິນກໍໄດ້ໄປໝົດຊ່ວງນີ້ນະ. ຊ່ວງນີ້ນີ້ ປີນີ້ນີ້ວິກິດ ວິກິດ. ນີ້ແຫຼະທຸກຄົນ ໃນຊີວິດມີຂຶ້ນມີລົງເນາະ. ຍາມລົງກໍຢ່າທໍ້ເດີ ຍາມຂຶ້ນກໍຢ່າລະເຫຼີງເນາະ. ຄົນເຮົານີ້ ນີ້ແຫຼະ ວົງຈອນຊີວິດ. ກິນເລີຍນ້ອງໄຊ ນີ້ ມານຳເຂົາ ພາມາສອງຄົນ. ຫາຢູ່ຫາກິນນີ້ ບາງປີນີ້ ໂອ້ ບໍ່ໄດ້. ປີນີ້ນີ້ ຄືປີໃດທີ່ສາວຄູ່ຕັ້ງທ້ອງນີ້ ຫາກິນບໍ່ຄ່ອຍຂຶ້ນທຸກຄົນນະ. ກິນເລີຍ ກິນເລີຍ. ນີ້ແຫຼະຄວາມເຊື່ອ ຄວາມເຊື່ອ. ດຽວນີ້ນີ້ ນ້ອງອອກມາແລ້ວເນາະ ແຕ່ແຮງຊິໄດ້ຫາເງິນຫາຄຳ. ກິນເຂົ້າເດີພີ່ນ້ອງເດີ. ປີນີ້ນ້ຳໜັກຫຼຸດຫຼາຍ ກະເພາະ ກະເພາະ ກະເພາະບໍ່ຄ່ອຍດີ ເຈັບເປັນຕະຫຼອດ. ແລ້ວເມືອພຸ້ນເນາະ. ໄດ້ຍິນສຽງໂຕຟານຮ້ອງທຸກຄົນ ສອງໂຕຢູ່ໃກ້ຫັ້ນ. ນີ້ເຫັນບໍ່ ໄດ້ຍິນບໍ່? ທີນີ້ໄອ້ນ້ອງເຮົາຂຶ້ນໄປຜູ້ໜຶ່ງແລ້ວ. ນີ້ ໄອ້ນ້ອງເຮົາຂຶ້ນໄປຮອດໃກ້ໆແລ້ວທຸກຄົນ. ຟັງແຕ່ສຽງປືນຢ່າງດຽວ. ຄັນໄດ້ຍິນສຽງປືນຖືວ່າໂອເຄແຫຼະ. ໄປຮອດໃກ້ມັນແລ້ວບັດນີ້ ໄປຮອດໃກ້ມັນແລ້ວໄດ້ຍິນສຽງຄົນເດ ບໍ່ຮ້ອງແລ້ວ ສອງໂຕ.